ສະບາຍດີທຸກຄົນເນາະ, ມື້ນີ້ເຮົາຈະມາສອນທຸກຄົນວິທີການເທຣດເບື້ອງຕົ້ນເນາະ ວ່າເທຣດແນວໃດ, ວິເຄາະແນວໃດ, ວິທີກົດຊື້ກົດຂາຍແນວໃດເນາະ. ເຮົາຈະມາລວມໃນຄລິບນີ້ຄລິບດຽວເລີຍ. ຂັ້ນຕອນແລກເນາະທຸກຄົນ, ໃຫ້ທຸກຄົນສັງເກດ ມັນຈະມີຂາຍແລ້ວກະຊື້ເນາະ, ມັນຈະມີເວລາພາຍໃນ 30 ວິໃຫ້ເຮົາກົດຊື້ກົດຂາຍເພື່ອກິນກຳໄລເນາະ. ດຽວຈະມາເບິ່ງນຳກັນເລີຍເດີທຸກຄົນ. ໂອເຄ ໂຕນີ້ແມ່ນບ່ອນປັບເງິນເນາະ, ເຮົາສາມາດປັບເງິນໄດ້ວ່າເຮົາຊິໄປ 1 ໂດລາ ຫຼືວ່າໄປ 10 ໂດລາເນາະ, ກໍແລ້ວແຕ່ ໄປ 100 ແລ້ວແຕ່ເນາະທຸກຄົນ. ກຳໄລແມ່ນ 9.5% ເນາະ, ເຮົາໄປໜຶ່ງນີ້ ເຮົາຈະໄດ້ກຳໄລຢູ່ 9.5. ຖ້າເຮົາໄປ 100 ເຮົາຈະໄດ້ 95 ຫຼຽນເນາະ ກຳໄລ. ໂອເຄ ປັບເງິນເລີຍເນາະ, ຕອນແລກເຮົາຈະໄປ 10 ໂດລາກ່ອນ. ໂຕນີ້ແມ່ນເວລາລໍຖ້າເນາະ, ເວລາລໍຖ້າກະ 30 ວິ, ເວລາກິນກຳໄລກະ 30 ວິເນາະ. ເຮົາກົດຊື້ກົດຂາຍແລ້ວ ມັນກະຈະໃຫ້ເຮົາຖ້າປະມານ 30 ວິ, ແລ້ວກະເບິດ 30 ວິປຶບ ມັນກະຈະໄດ້ຜົນລັບເລີຍວ່າເຮົາຈະໄດ້ ຫຼື ເຮົາຈະເສຍ. ໂຕນີ້ແມ່ນແທ່ງທຽນ, ໂຕນີ້ແທ່ງທຽນແດງ ຂຽວ ຫຍັງປະມານນີ້. ເຮົາຈະສອນງ່າຍໆເລີຍສຳລັບມືໃໝ່ເນາະ. ໂອເຄ ໄປເລີຍເນາະ. ເຮົາຈະກົດຂາຍ ຫຼືວ່າກົດຊື້ກໍໄດ້ເນາະ, ແຕ່ວ່າເຮົາຕ້ອງວິເຄາະຢູ່ນີ້ກ່ອນວ່າມັນຊິອອກຊື້ ຫຼືອອກຂາຍ, ເຮົາຈຶ່ງມາກົດຢູ່ນີ້ເນາະ. ອັນນີ້ຕາມທີ່ເບິ່ງເນາະ ມັນຈະເປັນເທຣນຂາຂຶ້ນແລ້ວ ເພາະວ່າເສັ້ນແດງກັບເສັ້ນຂຽວຊີ້ຂຶ້ນໄປລະ. ຮອດ 5 ວິແລ້ວ ເຮົາຈຶ່ງກົດຊື້ກົດຂາຍເນາະ. ໂອເຄ ໄປຊື້ເລີຍ. ໃຫ້ທຸກຄົນສັງເກດເນາະວ່າມັນຊິໄດ້ບໍ່ ໄມ້ແລກເນາະ. ເຮົາກົດຊື້ແລ້ວມັນກະຈະນັບເວລາຖອຍຫຼັງ, ຫຼັງຈາກມັນເບິດເວລາຖອຍຫຼັງປຶບ ມັນກະຈະຮູ້ຜົນລັບເນາະວ່າເຮົາຈະໄດ້ ຫຼື ເສຍ. ໂອເຄ ໃຫ້ທຸກຄົນເຂົ້າໃຈເນາະ, ງ່າຍໆເລີຍ. ດີຂຶ້ນແລ້ວເນາະທຸກຄົນ, ຂຶ້ນແລ້ວ ຂຶ້ນແລ້ວ. ເບິດເວລາໂຕນີ້ປຶບ ມັນຈະຮູ້ຜົນລັບເລີຍເນາະ. ສອງ ໜຶ່ງ ໂອ້ ບໍ່ໄດ້ເນາະ, ໄມ້ນີ້ພາດເນາະ, ລົງ 1 ວິ. ການເທຣດມີຄວາມສ່ຽງເນາະທຸກຄົນ, ເຮົາບໍ່ຮູ້ຜົນລັບວ່າມັນຊິໄດ້ ຫຼື ມັນຊິເສຍ. ເພາະສະນັ້ນເຮົາລົງທຶນ ເຮົາກໍຕ້ອງລົງທຶນຢ່າງມີສະຕິເນາະ, ຍອມຮັບຄວາມສ່ຽງໃຫ້ໄດ້ຂັ້ນຕອນແລກ ກ່ອນທີ່ຈະເຂົ້າມາວົງການເທຣດ. ໂອເຄ ເຮົາເສຍ 10 ເຮົາຈະໄປ 20 ເພື່ອເຮົາຈະກິນກຳໄລ 10 ເນາະ, ຄູນເງິນເນາະ. ໄປເລີຍ ຂຽວ ຂຽວປຶບ ມັນຈະມີເວລານັບຖອຍຫຼັງບາດນີ້ ປຶບ ປຶບເນາະ, ມັນເບິດເວລານັບຖອຍຫຼັງປຶບ ມັນຈະຮູ້ຜົນລັບວ່າເຮົາຈະໄດ້ ຫຼື ເສຍ. ການເທຣດບໍ່ໄດ້ຍາກນະ, ມີແຕ່ສ່ຳນີ້ແຫຼະ ການເທຣດ ງ່າຍໆເລີຍ. ໄມ້ນີ້ໄປຂຽວຊິໄດ້ ຫຼື ຊິພາດເນາະ, ຊິໄດ້ ຫຼື ຊິພາດໄມ້ນີ້. ຖ້າໄດ້ແມ່ນເຮົາຈະຢຸດກ່ອນເນາະ, ເພາະວ່າເຮົາຈະໄດ້ກຳໄລມາ, ໄດ້ກຳໄລໜ້ອຍ ຫຼືວ່າຫຼາຍ ເຮົາກໍຕ້ອງໄດ້ຖອນເນາະ, ເພາະວ່າມັນຄືກຳໄລເຮົາ. ໂອເຄ ວິນເນາະໄມ້ນີ້, ເຮົາກໍໄດ້ກຳໄລມາ 9 ໂດລາເນາະທຸກຄົນ, ຖືວ່າຄຸ້ມ. ໂອເຄ ງ່າຍໆເນາະ. ເວລາໂຕນີ້ແມ່ນເວລາຊື້ຂາຍ ມັນຈະເປັນສີແຈ່ມໆ ນີ້ແມ່ນເວລາຊື້ຂາຍເດີ. ຖ້າມັນເປັນສີແບບບໍ່ແຈ່ມປານໃດ ແມ່ນເວລາລໍຖ້າ. ໃຫ້ທຸກຄົນເຂົ້າໃຈກ່ອນໂຕນີ້ກໍ ໂອເຄ ຮອດ 5 ວິປຶບ ກົດເລີຍ. ເອົາໄປຂາຍບາດນີ້ ໄມ້ນີ້ໄປຂາຍ 10 ໂດລາ. ໄປຂາຍປຶບ ນີ້ເນາະ ສີມັນຈະບໍ່ແຈ່ມ. ບາດນີ້ແມ່ນເວລາລໍຖ້າເນາະ, ມັນຈະບໍ່ໃຫ້ຊື້ຂາຍ ເພາະວ່າມັນເປັນເວລາລໍຖ້າເດ, ລໍຖ້າຜົນລັບ. ກິນກຳໄລ 30 ວິ, ຖ້າຜົນລັບກໍ 30 ວິເນາະ, ໃຫ້ທຸກຄົນເຂົ້າໃຈເດີ. ມາ ເອົາໄປແດງແລ້ວນີ້ ມັນຊິໄດ້ບໍ່? ຫ້າ ສີ່ ສາມ ສອງ ໜຶ່ງ ໂອເຄ ກຳໄລເນາະທຸກຄົນ, ກຳໄລ ກຳໄລ 600. ເຮົາເກັບມາບໍ່ຮອດເດືອນຊ້ຳເນາະ, ປະມານ 19 ມື້ 20 ມື້ນີ້ລະ ໄດ້ 600 ໂດລາ. ຄ່ອຍປັ້ນມາເທື່ອລະໜ້ອຍ, ເຮົາບໍ່ໂລບ, ເຮົາເອົາເທື່ອລະໜ້ອຍເນາະ. ຖ້າເຮົາໂລບ ເຮົາແບບເອົາເທື່ອລະໜ້ອຍດີກວ່ານະ, ຖ້າເຮົາໄປໂລບນະ ມັນຈະເປັນຄວາມສ່ຽງ. ເອົາເທື່ອລະ 10 ຫຼືວ່າມື້ໜຶ່ງໄດ້ 10 ໂດລາ ເຮົາໄປຄູນໃສ່ເດືອນໜຶ່ງ ເຮົາຈະໄດ້ 300 ປາຍເນາະ 300 ປາຍໂດລາລະ. ຖ້າວ່າໂລບເນາະ ເຈົ້າຈະໄດ້ມື້ລະພັນ ເຈົ້າຢາກລວຍບາດດຽວ ອັນນັ້ນແມ່ນເຈົ້າມີ 100 ລ້ານເຈົ້າກໍເບິດເນາະ. ອັນນີ້ເວົ້າຕາມຄວາມຈິງເລີຍ ຖ້າວ່າໃຜໂລບ ພໍເນາະ ເຮົາໄດ້ກຳໄລຖືວ່າ 20 ປາຍ 19 ໂດລາເນາະ ເຮົາໄດ້ເນາະ. ໂອເຄ ກຳໄລເຮົາອາດຈະຢຸດກ່ອນ. ຂອບໃຈທຸກຄົນ.